ໃນນະ ລົດເຈົ້າແມ່ນຕັ້ງສູນໃໝ່ດີໆ ຈັ່ງໄດ້. ບໍ່ໄດ້ສູນນີ້ນະ ຢາງກິນໃນພີ່ນ້ອງເອີຍ. ຍັງພໍເນາະ. ໃນ ລາວຫາປ່ຽນຢາງຄູ່ໜຶ່ງ ຊື້ຢາງໃໝ່ມາ ລາວຕັ້ງໃໝ່ ຕັ້ງປີກນົກໃໝ່ກໍມັນຈັ່ງໄດ້ ປີກນົກມັນບໍ່ໄດ້ ຂະຫຍາຍພວງ. ໂອ້ ມັນຕັ້ງສູນເລີຍກໍບໍ່ໄດ້ ໄດ້ຄືເກົ່າ. ໂອ້ ຂ້າງນີ້ກິນແຮງອີ່ຫຼີນີ້ ເພາະວ່າ ເອົາ ພີ່ນ້ອງເອີຍ ໄປບໍ່ຮອດຈອດບໍ່ເຖິງ ພີ່ນ້ອງເອີຍເນາະ. ເອົາ ຫຼັງຈາກທີ່ເອົາຜ້າກະຕາດຂຶ້ນລົດ ພີ່ນ້ອງເອີຍ ຢາງລົດເຮົາກະຮົ່ວອີກແລ້ວ. ມື້ເຊົ້ານີ້ເຈີສອງລໍ້ເນາະ ມາຮອດໂຮງຮຽນປຶບ ເຈີຢາງໂຕນີ້ອີກບາດນີ້ ຮົ່ວອີກບາດນີ້ ພີ່ນ້ອງເອີຍເນາະ. ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງ. ຮະ? ບ້ານ ອັນໃດກໍອ້າຍ? ມາທີ່ບ້ານນີ້ ລົດຢູ່ໃສນີ້? ນີ້ແຫຼະ ຂ້ອຍມາແຕ່ເຊໂນນີ້. ບ້ານເຈົ້າຢູ່ໃສ? ຢູ່ບ້ານໂຄກ. ບ້ານໂຄກໃຫຍ່ ເຄີຍໄປບໍ່? ບໍ່ເຄີຍ. ມັນໄປຢຽບອັນວ່າໝ່ອງອັນວ່ານັ້ນນາ ຂ້ອຍແວະຊື້ຜ້າກະຕາດກິນນີ້ ຂ້ອຍແວະລົງໄປນີ້ ນີ້ ໝ່ອງນີ້ ມັນຊິເປັນ ຢາງມັນຊອດເບິດແລ້ວ ຢາງ ຢາງມັນຊອດເບິດແລ້ວ ແຕ່ວ່າກໍ ນີ້ ນີ້ ໝ່ອງມັນນັ້ນນະ ມັນຈະເບີດແລ້ວ. ເຮົາປ່ຽນເອົາ ຫຼືວ່າເອົາຢາງອາໄຫຼ່ໃສ່ບໍ່? ເອົາປ່ຽນເອົາສະຫຼັບ ຢາງອາໄຫຼ່ໃສ່ມັນບໍ່ໄດ້ ມັນກິນໃນນະ ລົດເຈົ້າແມ່ນຕັ້ງສູນໃໝ່ດີໆ ຈັ່ງໄດ້. ບໍ່ໄດ້ສູນນີ້ນະ ຢາງກິນໃນ ພີ່ນ້ອງເອີຍ. ໃສ່ໄດ້ ວ່າຫາລະເຕະ ໃສ່ໄດ້ ຢ່າໄປເອົາໄດ້ບາດນີ້ຕິ. ໂອ້ຍ ອ້າຍເຂົ້າໄດ້ຈ້ະບັດ ຖືວ່າຈອດເອົາໄດ້ບໍ່ອ້າຍ? ຈອດເອົາຊົ່ວຄາວນີ້ນະ ພໍນັ້ນກັນກ່ອນເນາະ. ລົດຕາມມັນແຫຼະ ກົດໃສ່ລົດຢາງໃໝ່ ມັນຊິເຫັນວ່າຟຸຍຊື່ໆເນາະ. ນີ້ເດ້ພີ່ນ້ອງເອີຍ ນີ້ ຈຸດທີ່ມັນຢຽບອັນນັ້ນນະ. ພໍດີ ຢາງໃໝ່ຄູ່ໜຶ່ງ ແລ້ວມາຕັ້ງສູນໃໝ່ ມັນຈັ່ງໄດ້. ອໍ ມັນຢາງມັນກິນໃນແມ່ນບໍ່? ມັນບຸບ. ເພາະວ່າມື້ນັ້ນນະ ເຂົ້າໄປສູນເພິ່ນກໍບອກຢູ່ວ່າ ຢາງມັນກິນໃນແຫຼະ ຕ້ອງໄປປ່ຽນຢາງໃໝ່ກ່ອນ. ເພິ່ນກໍແນະນຳຢູ່ອ້າຍວ່າ ປ່ຽນມັນຊິໄດ້ ບໍ່ໄດ້ສູນມັນເນາະ ເປົ້າກະສຸນກະຕຳໄປຕັ້ງບໍ່ໄດ້ເນາະ. ແປວ່າເຮົາຕ້ອງປ່ຽນຢາງໃໝ່ກ່ອນເພິ່ນວ່າ. ປ່ຽນ ຢາງໃໝ່ຄູ່ໜຶ່ງນະ ເຮົາຈັ່ງຕັ້ງໄດ້ເພິ່ນວ່າ. ຖ້າວ່າຄືນີ້ກໍຕັ້ງບໍ່ໄດ້ ມັນຢາງມັນເບິດແລ້ວ. ເອີຍ ມັນຍ່ຽງເດ້. ຕັ້ງມັນກໍບໍ່ທ່ຽງຄືເກົ່າເນາະ. ມັນຕ່ຳໜ້ອຍ ຕັ້ງແລ້ວຕັ້ງໄປເລື້ອຍໆ. ໂອ້ຍ ບໍ່ ຄັນວ່ານັ້ນຊິເອົາໂຕນີ້ໃສ່ຢູ່ນີ້ ມັນຄາຜ້າກະເຕະບາດນີ້ພີ່ນ້ອງເອີຍເນາະ. ມັນໄປຢຽບອັນວ່າລູກບາດຢູ່ຫັ້ນນະ ໝ່ອງທີ່ວ່າເຮົາແວ່ລົງໄປຊື້ຜ້າກະຕາດນັ້ນເດ້. ມື້ເຊົ້ານີ້ນະ ສອງລໍ້ໂຕນີ້ ສອງລໍ້ຂ້າງນີ້ ເຊົ້ານີ້ນະ ປ່ວຍໄປຫ້າຮູ 300,000 ພີ່ນ້ອງເອີຍ ເຊົ້ານີ້. ຕ້ອງໄປຊື້ ຕ້ອງໄປປ່ຽນຢາງໃໝ່ຄູ່ໜຶ່ງພຸ້ນນະ ພໍໄດ້ມາຕັ້ງສູນ ເພາະວ່າມັນຢາງ ໂອ້ ຈະວ່າແຕກແລ້ວເນາະ. ໂອ້ ນີ້ດິ ຍັງພໍເນາະ. ໃນ ລາວຫາປ່ຽນຢາງຄູ່ໜຶ່ງ ຊື້ຢາງໃໝ່ມາ ລາວຕັ້ງໃໝ່ ຕັ້ງປີກນົກໃໝ່ກໍມັນຈັ່ງໄດ້ ປີກນົກມັນບໍ່ໄດ້ ຂະຫຍາຍພວງ. ໂອ້ ມັນຕັ້ງສູນເລີຍກໍບໍ່ໄດ້ ໄດ້ຄືເກົ່າ. ໂອ້ ຂ້າງນີ້ກິນແຮງອີ່ຫຼີນີ້ ພໍສຸດລະ. ໂຫດອີ່ຫຼີຂ້າງນີ້. ປີກນົກມັນບໍ່ໄດ້ສູງແດ່. ບໍ່ ຂ້າງນັ້ນທຳມະດາຢູ່ເນາະ. ໄຂມາຂ້າງນີ້ໂລດ ຈົນຊິແຕກ ຈັ່ງພໍມັນຈຶ່ງແຕກແລ້ວບັດນີ້. ອໍ ແຮງຢາກເປັນເຜືອກເປັນກ້າມເປັນກ້າມອອກເນາະ ວ່າມັນງຽມແຮງ ມັນກິນຢາງ ຢາງເປັນກ້າມເປັນກ້າມຢູ່. ໂອ້ ເຜືອກອອກ. ໂຕ ມັນໂດນຊິແຕກເລີຍເນາະອ້າຍເນາະ. ໂອ້ຍ ຊິລະເບີດລະ ເນາະ ຢາງມັນໂດນຊິລະເບີດແຫຼະພີ່ນ້ອງເອີຍ. ມັນແຕ່ຂີ່ກັບຂີ່. ດຽວໃສ່ຈອດແລ້ວປິ່ນເອົາທາງນີ້ອອກນອກກ່ອນກໍໄດ້. ເອົາປິ່ນຊິເນາະ. ເອີ ເອົານີ້ອອກມານອກ ປິ່ນຕົວນີ້ ຈະໄດ້ ບໍ່ໄດ້ ປົດບໍ່ໄດ້ເດ້ນັ້ນນະ. ບໍ່ ເຮົາປົດຕົວນັ້ນໄດ້ ຍັງວ່າຕົວນັ້ນມາໃສ່ແທນເນາະ. ໃສ່ແລ້ວເລີຍ ແລ້ວກໍຕັ້ງ ໂອ້ຍ ບໍ່ໄດ້ ຕ້ອງຫາຊື້ອີກເສັ້ນໜຶ່ງ. ມັນຕ້ອງເອົາຄູ່ກັນວ່າ. ເອີ ແລ້ວມາ ເອີ ສັ່ງຂ້ອຍກໍໄດ້ ຂ້ອຍມາໃຫ້ ແລ້ວມາຕັ້ງໂລດ. ມີຂ້ອຍຢູ່ເຈັດ ມີຂ້ອຍຢູ່ແປດ ເນາະ. ໂດຍ. ວ່າຍັງມີແຕ່ວ່າສະຫຼັບໃຫ້ມັນຂີ່ໄດ້ຊົ່ວຄາວກ່ອນກໍໄດ້ ມື້ນີ້ກ່ອນ ດຽວມື້ອື່ນຈັ່ງວ່າກັນໃໝ່ພີ່ນ້ອງເອີຍ. ດຽວເຮົາເອົາຜ້າກະຕາດລົງກ່ອນ. ຮະ ບໍ່ ເວົ້າຄືຕອນນີ້ ຈອດຊະກ່ອນ ຈອດໃຫ້ມັນພໍໄປໄດ້ກ່ອນ. ກຸ້ມມື້ນີ້ນະເນາະ. ໃຫ້ມັນກຸ້ມມື້ນີ້ກ່ອນ. ດົນຢູ່. ຮະ ດົນຢູ່ ດົນຊິເບິດຄືກັນ. ອໍ ເອົາໄວ້ແລ້ວ ຄັນເຮົາສະຫຼັບແລ້ວບໍ່ເປັນຫຍັງເນາະ. ອໍ ໂຕ ບໍ່ເຫັນອີ່ຫຼີໂຕນີ້ນະ. ເອີ ຄິດວ່າມັນບໍ່ໄດ້ກິນຂະໜາດນີ້ເດ້ນີ້. ໂອ້ຍ ຍັງເປືອກຢາງ ເອີ ໂຕ ນະ ມັນໂຕຊິແຕກແລ້ວເນາະ ວ່າຄັບ. ໂອ້ ຈັ່ງພໍມັນຈັ່ງແຕກເນາະ ເພາະວ່າຢາງມັນໄປກະແທກກັບດິນກັບຫຍັງນະ ມັນກໍເລີຍບາດໄປເລີຍເນາະ. ເພາະວ່າຢາງຕົວນັ້ນມັນເຫຼືອແຕ່ເປືອກອັນຫຍັງກໍ ມັນເຫຼືອແຕ່ເສັ້ນໃຍອັນນັ້ນມັນນະ. ພໍມັນໄປຢຽບກະແທກກະທົບກະເທືອນກັບອັນໃດອັນໜຶ່ງນະ ມັນກໍເລີຍແຕກ ມັນກໍເລີຍແບບຊີດຊອດໄປເລີຍເນາະ. ແຕ່ວ່າຂ້າງນັ້ນມັນບໍ່ໄດ້ປານໃດພີ່ນ້ອງເອີຍເນາະ. ດຽວເຮົາເບິ່ງຂ້າງນີ້ກ່ອນ. ເພາະວ່າມື້ນັ້ນນະ ວ່າແສນເຂົ້າສູນຢູ່ ແລ້ວວັນນີ້ເພິ່ນບອກຢູ່ວ່າ ລົດເຈົ້ານີ້ມັນກິນຢາງ ຫຼືວ່າກິນຂ້າງໃນ ຕ້ອງໄປປ່ຽນລໍ້ໃໝ່ ແລ້ວກະມາຕັ້ງສູນໃໝ່ ພີ່ນ້ອງເອີຍ. ອໍ ໂຕ ບໍ່ໄດ້ຄິດວ່າມັນຊິກິນແຮງຂະໜາດນີ້ ມັນຈົນຊິເບິດແຫຼະ. ເອົາອອກມາຕົກໃຈວະ. ໂອ້ໂຫ ດີວ່າຕາມການເວລາໃຊ້ງານເນາະ. ເພາະວ່າສູນເພິ່ນກໍບອກຢູ່ແລ້ວມື້ນັ້ນນະ. ນີ້ເພິ່ນຊິສະຫຼັບໃຫ້ບັດ. ມື້ໃດວ່າຈະດີ ເນາະ ໂດຍບໍ່ ໂດຍອ້າຍ ແພງອີ່ຫຼີເນາະ ນີ້ ອໍ ມັນຊິຊອດໄດ້ບໍ່ຈະດີເອີຍ ເວົ້າຂ້ອຍຄືວ່າເຮົາບໍ່ເຫັນມັນເດ້ ອັນນີ້ມັນເປັນເບື້ອງໃນບໍ່? ເອີ ເບື້ອງໃນເດ້ ທາງນອກເນາະ ມັນເປັນເຫຼັກບໍ່ ຫຼືວ່າແນວໃດ? ມັນຊອດໄດ້ບໍ່? ເອີ ໂຕນີ້ພ້ອມ ຊອດໄດ້ຢູ່ບໍ່? ໂຕນີ້ໄດ້ຈັກເນາະ ແຕ່ວ່າລອງເບິ່ງກ່ອນ ອາດຈະສ່ຽງໆແທ້ເນາະ ຂ້ອຍບໍ່ກ້າຂັບໄວແລ້ວບັດນີ້ ແຕ່ກີ້ຂ້ອຍບໍ່ໄດ້ຈັກວ່າມັນເປັນຂະໜາດນີ້ເດ້ ເນາະ ຂັບໄປໄດ້ ລົດຈະຂັບເທົ່າໃດ? ຮະ? ຂັບເທົ່າໃດລະ? ອໍ ໂອ້ ບາງເທື່ອກໍເປັນຮ້ອຍພຸ້ນແລ້ວ ຢາກປີ້ນກົກຫົວຢູ່ບໍ່? ເບິ່ງມັນກິນຢານີ້ ເອີ ຢາກຮອດຮ້ອຍດອກ ຮ້ອຍມັນຢາກປີ້ນກົກຫົວ ເອີ ນີ້ ນີ້ ເນາະ ລຶກມັນອອກມານອກ ອໍ ກິນຢາໃຫ້ຂ້າໄດ້ແລ່ນເປັນຮ້ອຍ ມັນແລ່ນບໍ່ໄດ້ ແລ່ນໄປໃສກໍບໍ່ໄດ້ ມັນຢາກປີ້ນ ມັນດຶງພວງມາໄລນີ້ເລີຍ ໄດ້ແລ່ນໄດ້ເລີຍ ຄືແລ່ນມັນປີ້ນລົດນີ້ ມັນນີ້ໄປຂີ່ເລີຍ ມັນຈະຄ່ອຍມັນກະຫຼາຍນີ້ ເປັນສາມສີ່ເຊັນ ຕົວທາງນີ້ບໍ່ຖືກ ຢາກຖືກດິນ ຖືກໄດ້ຂ້າງ ຈະຮູ້ບໍ່? ອ້າວ ຂ້າງນັ້ນຍັງວ່າທຳມະດາ ຂ້າງນັ້ນບໍ່ໄດ້ຈັ່ງໃດ ຂ້າງນີ້ເຊົ້າ ຂ້າງນັ້ນບໍ່ໄດ້ເປັນຫຍັງ ເຊົ້ານີ້ແກະອອກມາຢູ່ເດ້. ຕ້ອງໄດ້ຈັບລີໂວ້ໃໝ່ດີໆ ເອີ ກະຢ້ານຢູ່ແລ້ວວ່າຈະດີ ມື້ນີ້ຄື ຕ້ອງໄດ້ປ່ຽນດ່ວນເລີຍ ບໍ່ໄດ້ ບໍ່ໄດ້ ຕ້ອງຫາຢືມດ່ວນເລີຍ ຫາຢືມໜີ້ຢືມສິນໄວ້ກ່ອນ ຂ້ອຍຊັ້ນກວ່າເນາະ ຂ້ອຍຍັງບໍ່ຢາກເປັນຢູ່ນີ້ ອັນຕະລາຍເລື່ອງນີ້ ເອົ້າ ຂ້ອຍບໍ່ໄດ້ຄິດວ່າມັນເປັນແຮງຂະໜາດນີ້ເນາະ ນີ້ເຂົາເຈົ້າໄປຂີ່ ຈະມາໂຍກມັນລະແມ່ ຂອງແນວຂີ່ໄປໄດ້ມື້ວັດ ຂອງແນວມັນແນວເຫັນແຕ່ໂຕນີ້ບໍ ເນາະ ຈັກເນາະ ເອີ ເນາະ ໂອ້ຍເນາະ ໂອ້ ມັນມີເຄື່ອງອັນນັ້ນເພິ່ນເນາະ ເພາະມັນຄາ ເຮົາຫັນບໍ່ໄດ້ເດ້. ແມ່ນເລີຍ ບໍ່ໄດ້ເລີຍ ຮະ ແມ່ນ ບໍ່ໄດ້ຫາໝູນໜ້ອຍ ໃຫ້ທາງອ້າຍເພິ່ນແກ້ໄຂໃຫ້ກ່ອນເນາະ ແກ້ໄຂຂີ່ສະເພາະມື້ນີ້ກ່ອນ. ຊັ້ນບໍ່ລອດແທ້ໆ. ເລີຍປຶກສາຫາລືກັບຄອບຄົວ ຕ້ອງໄປຊື້ຢາງ ຊື້ຢາງສອງລໍ້ ປ່ຽນເປັນຄູ່ເລີຍ ຄູ່ໜ້າເລີຍບໍ່? ຄູ່ໜ້າແຫຼະ ຄູ່ໜ້າໄດ້ຢູ່ ຄູ່ໜ້າ ໂຕ ງານເຂົ້າແລ້ວບາດ ວ່າແຕ່ຂີ່ກັບຂີ່ເນາະ. ແມ່ນ ເຮົາບໍ່ຈັກ ເຮົາເຫັນແຕ່ທາງນອກເດ້ ເບິ່ງທາງນອກ ຄືມັນປົກກະຕິຢູ່ເນາະ ເອີ ທາງນອກນະ. ອໍ ມັນເປັນແຮງອີ່ຫຼີໃດ ເປັນສຽນ ເປັນສຽນຢູ່ ເຫຼັກເນາະ. ບາດນີ້ເວລາເຮົາໄປຢຽບຫັ້ນຢຽບນີ້ແຫຼະ ນັ້ນ ມັນກະເລີຍແຕກເລີຍບາດນີ້ ມັນບາງເດ້. ເຊົ້ານີ້ນະ ເພິ່ນປະມານນີ້ ປະມານເຊົ້ານີ້ນະ ໂອ້ ຜ້າກະຕ່າຍກໍເຕັມຫຼັງລົດຢູ່ ພີ່ນ້ອງເອີຍ. ໂຕນີ້ນະ ລໍ້ໂຕຂ້າງໜ້າໄດ້ນີ້. ມື້ເຊົ້ານີ້ເພິ່ນໄປປ່ຽນເຊົ້ານີ້ປຶບແຫຼະ ສະຫຼັບບໍ່? ເອີ ຢາງໂຕນີ້ປົກກະຕິມັນຈະຢູ່ຂ້າງໜ້າ. ຢາງໜ້າມັນຢູ່ຂ້າງຫຼັງ. ແມ່ນ ມີແຕ່ວ່າປ່ຽນອີກມື້ນີ້ນະ ໂຕນັ້ນມັນໄປໃສ່ນີ້ຄືເກົ່າ. ເອີ ໄດ້ປ່ຽນໂຕໃໝ່ທາງໜ້າຊີ້ນະເນາະ. ນີ້ ຢາງໂຕນີ້ມັນກະນັ້ນຢູ່ບາດນີ້ ເພາະວ່າທາງຫຼັງມັນນະ ດຽວມັນຊິ ແຕ່ວ່າໂຕນີ້ມັນຍັງໄດ້ຢູ່ເດ້ ສອງອັນນີ້ມັນຍັງໄດ້ຢູ່ ມັນຍັງໄດ້ຢູ່. ຖ້າເຮົາເອົາມາໃສ່ທາງໜ້າ ຈັກໜ້ອຍມັນຊິເສຍໄປນຳກັນອີກເດ້. ມີແຕ່ ອໍ ໂທ້ ຂ້າງນີ້ບໍ່ເປັນຫຍັງ ຂ້າງ ເບິ່ງຕາເປົ່າເຮົາໃຫ້ຮູ້ວ່າທາງນີ້ນະ ທາງນີ້ມັນລົ້ມເຂົ້າໃນເນາະ. ເບິ່ງແຜ່ນອັນນີ້ ໂດຍ ທາງນີ້ມັນລົ້ມເຂົ້າໃນເນາະ ທາງນີ້ມັນລົ້ມມານອກ ເຫັນບໍ່ນີ້? ໂອ້ ມັນຊິບໍ່? ອ້າວ ມັນກໍກິນແນວຂ້າງແລ້ວມັນຍ່ຽງຫັ້ນນະ. ເອີ ເຮັດແນວເບິ່ງດີໆ ເອົ້າ ຫຼາຍຕາເບິ່ງແມ່ນບໍ່? ມັນຕ້ອງໄດ້ຕັ້ງ ສາເຫດທີ່ວ່າມັນກິນວົງໃນເນາະ ຕ້ອງຕັ້ງ ໂອ້ ຕ້ອງໄດ້ຕັ້ງນີ້ແຫຼະ ຕັ້ງສູນໃໝ່ ຕັ້ງສູນນີ້ກ່ອນ ນີ້ສູນຕົວນີ້ນີ້ ນີ້ ເອີ ຈັ່ງມາຕັ້ງລໍ້ໄດ້. ໃສ ເພິ່ນນອນນະ ສະເພາະເບຣກມັນຈັ່ງເບິດບໍ່ຄືກັນເນາະ ມັນກິນ ມັນງັດກິນຕົວນີ້ເດີເນາະ. ໂທ້ ເມືອຈອດໄວ້ເຮືອນບາດ ຂີ່ລົດຈັກໄປເຮົາ ຄຸຍກັນໃໝ່ເລີຍບາດນີ້ ປຶກສາກັນໃໝ່ອີກ ປຶກສາກັນໃໝ່ເດີ. ມື້ແລງລວມຕົວເລີຍ ເບິ່ງຫຼາຍຕາ. ປຽກຕັ້ງເລີຍບໍ່? ໂອ້ ຕັ້ງອັນນີ້ ຈັບນ້ຳທ່ຽງມາເລີຍ ຕັ້ງນີ້ນະ ຮູ້ບໍ່ນີ້? ເຫັນແລ້ວ ເອີ ຍ່ຽງໆເນາະ ເອີ ມັນໄດ້ຊິກຢູ່ນີ້ ມາເອົາທ່ຽງໆລະ ຈະມາຕັ້ງໂລກກໍໄດ້. ຕັ້ງເພງໄປ ຕັ້ງຢູ່ໂລກເລີຍກໍບໍ່ໄດ້ຄືເກົ່າ. ແນ່ທີດຽວເນາະ. ໂອ້ ນີ້ກໍເລີ່ມມີນ້ຳຍ້ອຍເດ້ນີ້. ລູກໝາກ ລູກໝາກເທິງ ຊົງລູກໝາກເທິງ. ມັນບໍ່ໄດ້ທຳມະດາເດີ ການໃຊ້ລົດໃຫຍ່ເດີ ເບິ່ງຄັກເດີ. ລົດໃຫຍ່ກໍສ່ວນລົດໃຫຍ່ເນາະ. ໂອ້ ຈ້ອຍ ມັນຊິໄດ້ຢູ່ບໍ່ເນາະ? ຂັບເປັນ ເຂົາວ່າເຂົາເອງນະ. ບໍ່ ຜ່ານມັນມື້ນີ້ແຫຼະ ເຂົາວ່ານັ້ນກະ ມື້ນີ້ແມ່ນ ປີ້ນອອກຊິ ເຈົ້າຂີ່ໄດ້ເປັນເດືອນເດີ ເຈົ້າບໍ່ຢ້ານ. ຫື? ປີ້ນອອກຊິ ເຈົ້າຂີ່ໄດ້ເປັນເດືອນຄືກັນ ເຈົ້າບໍ່ຢ້ານມັນ. ເຂົາອອກໄປຊິ ໂອ້ຍ ຖືກດິນແລ້ວບາດ. ເອີ ວ່າກັບທາງແລ້ວບັດເນາະ. ແຕ່ວ່າວັນນີ້ເຮົາຂັບບັດເຮົາເຂົ້າໂຄ້ງ ເດີນີ້ມັນຈະ ເອີ ມັນບໍ່ແປກດອກທີ່ວ່າມັນຊອດນະ. ແປກທີ່ມັນຊອດ ໄປເຕັມຕີນເນາະ. ແຫຼມ ມັນຍ່ຽງຢູ່ທີ່ຕະຫຼອດ. ໄປລະ ໄປທີ່ນີ້ ຍ່ຽງທີ່ນີ້ ມັນຈະອີກເບິດພ້ອມກັນ. ໂອ້ໂຕ ວັນນັ້ນຂ້ອຍຢຽບ 100 ປາຍພຸ້ນເດ້. ທາງທີ່ດີ 110 120 ພຸ້ນກໍມີບາງເທື່ອ. ປີ້ນກົກຫົວໂລດ ອັນນີ້ລະ. ເອີຍ ອໍ ບໍ່ໄດ້ພຸ້ນເນາະ. ຕື່ນໜ້ອຍໜຶ່ງກໍຢ້ານຫັກບໍ່ໄດ້. ໂອ້ ຕາຍ ຕາຍ ແບບນີ້ ຊ່າງເປັນແທ້ເນາະ. ບໍ່ໄດ້ ໃຊ້ເດີມຕິໂຕນີ້. ຮະ? ລົດໃຊ້ເດີມ ບໍ່ ລົດນາຍພວງນີ້ແຫຼະ. ເພາະວ່ານັ້ນມັນກໍເປັນປີນະ ຂ້ອຍໃຊ້ກໍເປັນປີແລ້ວ. ອຸ້ຍ ປີໜຶ່ງຢາງນີ້ໃຊ້ 4-5 ປີຈະເບິດ. ເອີ ມື້ເຊົ້ານີ້ ໄດ້ 5-6 ພັນພຸ້ນອັນນີ້ນະ. ເອີ 8-6 ພັນພຸ້ນອັນນີ້ນະ ເສັ້ນໜຶ່ງນະ. 7-5 ພັນເນາະ ອັນນີ້ 5,800 5-6 ພັນ ອັນນີ້ນະ ແປດ ເສັ້ນໜຶ່ງນະວ່າ. ແມ່ນ. ເອີ ເອົາໄປໃຊ້ລະປີວ່າຄົນລຸກຕາຍແລ້ວ 4-5 ປີແລ້ວ ທຳຂຶ້ນ 4 ປີບໍ່ຫຼຸດແລ້ວ. ເອີ ກິນຢາທີ່ບໍ່ຮອດ ປີໜຶ່ງກໍບໍ່ຮອດ. ຢາໄປ ຄືເບິ່ງຂ້າງຫຼັງນະ ບໍ່ໄດ້ລ້ຽວໄປໃສ ຢູ່ຕະຫຼອດ. ຂ້າງຫຼັງມັນກໍບໍ່ນັ້ນເນາະ 5 ປີ 5 ປີ 6 ປີ 6 ປີ ແລ້ວຈະໄປຕຳຕໍ່ແລ້ວ ຕຳຕໍ່ກໍຍອມກັນເລີຍ. ແນວໂຕນີ້ເປັນຜູ້ນຳພາເນາະ ເບື້ອງໜ້າເນາະ. ມັນຢ່າພຸ້ນຢ່າຄຸຍເດ້ ມັນບໍ່ກິນຢາງ ມັນບໍ່ເບິດງ່າຍ ມັນກໍບໍ່ເບິດງ່າຍເນາະ. ມັນສ່ຳກັນຄືເກົ່າ. ອັນນີ້ສົມມຸດວ່າຢາງໃໝ່ມັນກິນຢາງກະ ເຮົາກໍໄດ້ປ່ຽນອອກຄືເກົ່າເນາະ. ກິນຢາງເນາະ. ເອີ ແມ່ນຢູ່ວ່າ ເບິດໄປເລີຍ. ເອີ ສົມມຸດວ່າຂ້າງໜຶ່ງຍັງບໍ່ເບິດ ຂ້າງນີ້ໄປເບິດແລ້ວບາດນີ້ເນາະ. ເອີ ເຈົ້າກໍຕ້ອງໄດ້ປ່ຽນຄືເກົ່າບາດນີ້. ອັນຕະລາຍເນາະ. ເອີ ເຈົ້າບໍ່ຢ້ານມັນ ດຽວເຈົ້າໄປຈີ້ຫຍັງນະ. ໂອ້ ບໍ່ກ້າແລ້ວບາດນີ້ ເຫັນສະພາບໄປຊີ້ແລ້ວນີ້ ມັນເປັນເຫຼັກເປັນສ້ຽນເປັນສ້ຽນຢູ່ເນາະ. ເອີ ໂດຍ. ໃຫ້ທາງອ້າຍເພິ່ນແກ້ໄຂສະເພາະມື້ນີ້ກ່ອນເນາະ ທ່ານບໍ່ໄດ້ ເພາະວ່າ ເພາະວ່າ ເປັນລົດຢູ່ເນາະ. ມື້ເຊົ້ານີ້ກະ ມື້ເຊົ້ານີ້ສອງລໍ້ ມື້ເຊົ້ານີ້ ສາມໂຕນີ້ບາດນີ້ ມື້ເຊົ້ານີ້ກໍຈອດໄດ້ອ້າຍ ຈອດສອງລໍ້ແລ້ວເຈົ້າ ຂ້າງນະ ພາກັນອອກມາກໍມັນກໍຈອດໄດ້ ພໍດີເປັນຫົກຮູບໍ່? ເອີ. ອັນນີ້ມັນຊອດເນາະ ເນາະ ກິນຂ້າງເນາະ. ໂຕ ເປັນຕາຢ້ານແທ້ດີເນາະ. ໄປຊື້ພາກັນ ແຕ່ວ່າໂຕນີ້ນະ ຍັງຢູ່ໂຕນີ້ ຍັງໃຊ້ໄດ້ຢູ່ເນາະ. ສອງ ໂຕນີ້ກັບໂຕນັ້ນນະ ສອງລໍ້ນະ. ໃຫ້ມັນມາຢູ່ຂ້າງຫຼັງເນາະ. ດຽວກໍໄດ້. ຮະ? ມັນໃໝ່ໆຢູ່ໄງ. ອໍ ຄືຕີນດຽວແລ້ວກໍຕີນນັ້ນ. ລໍ້ໜຶ່ງເພິ່ນກໍຂາຍຄືກັນບໍ່? ຮະ? ລໍ້ໜຶ່ງເພິ່ນກໍຂາຍຄືກັນແມ່ນບໍ່? ຂາຍ. ເອີ ນຶກວ່າເພິ່ນຂາຍເບິດສີ່ລໍ້ໂລດເນາະ. ຖ້າມີຕີນໃໝ່ຕີນໜຶ່ງເດ້ ໃໝ່ໆເລີຍ. ເອີ. ຈະກົວນະບໍ່? ເອີ ບໍ່ແລ້ວກະເຮົາຊື້ແຕ່ສອງອັນ ໂຕນັ້ນກະເອົາມາໃຊ້ນຳຊີ້ນະ. ຊື້ອັນດຽວ ໄປຊື້ແຕ່ອັນດຽວ ຊື້ເສັ້ນດຽວເນາະ. ເອີ ຢາງຕະກົ້ວຄືນ ໄດ້ແລ້ວ ນີ້ເປັນຢາງຕະກົ້ວ ຍາມມັນຫ່ວງ ຍາມເຮົາໄປໃສ່ ມັນກໍພໍໄດ້ຢູ່ເນາະ. ຢາງຕະກົ້ວ ຢາງຕະກົ້ວບໍ່ຕ້ອງເອົາດີດອກເນາະ. ໂດຍ ບໍ່ໄດ້ກໍເອົາຄັກເອົາໃໝ່ກໍເບິດຄຸນຄືເກົ່າ ເພາະເຮົາປະໄປໃຊ້ໄປຊັ້ນນະ ບໍ່ລົດເດ້. ມັນຂຶ້ນນຳການອາຍຸເນາະ. ເອີ ອາຍຸນຳ ແຕ່ລະປີ ແຕ່ລະປີມັນກໍເສື່ອມສະພາບຕາມ ເວລາວຽກເດ້. ມີແຕ່ຄຳວ່ານັ້ນກະ ເມື່ອກ່ອນ ມື້ອື່ນດຽວລົງໄປຫາຊື້ແຖວສະຫວັນພຸ້ນແຫຼະ. ຈັ່ງໃດກະເລື່ອງເງິນກະ ໂອ້ຍ ຈັ່ງວ່າກັນທີຫຼັງບາດແຫຼະເນາະ. ໄດ້ລະບໍ່ອ້າຍ? ເທົ່າໃດເນາະ? ແສນກີບນະ. ແສນໜຶ່ງເນາະ. ອໍ ໂດຍ ໂອນເອົາໄດ້ບໍ່ອ້າຍ? ມີ QR ບໍ່? ມື້ເຊົ້ານີ້ເມຍໃຫ້ເງິນ 300,000 ມື້ເຊົ້ານີ້ກໍພວດໄປ 300,000 ມື້ເຊົ້ານີ້ກະ ກ້ຽງກະຊ່ວຍ ສົມຊື່ວ່າ ແສນກີບ ມຸງຕີວ່າແພງ. ເອີຍ ຄ່າໄຟວ່າ 2 ລ້ານປາຍ. ຄ່າໄຟກໍແຕ່ລະເດືອນວ່າ ມັນແພງເລີຍ ແພງໄຟ. ເອີ ໄຟທຸລະກິດເນາະ. ເຮົາເຮັດນັ້ນເຮັດນີ້ແດ່ເນາະ ແຕ່ລະມື້ແມ່ນບໍ່ລະ? ກໍຂອງແສນ ໝູ່ທີ່ແພງ ໝ່ອງອື່ນ 150,000 200,000. ມື້ເຊົ້ານີ້ນະ ຈອດພໍດີຫ້າປ່ອງ ເຊົ້ານີ້ຫ້າປ່ອງ ພວດໃສ່ 400,000 ລາວວ່າ ລາວຫາກລົດໃຫ້ຊື່ໆ ລາວລົດໃຫ້ຊື່ໆ. ຫ້າປ່ອງ 400,000 ເນາະ. ໂອ້ຍ ໂພດວ່າ. ເຈີຫຼັກ 35 ກໍຈອດປ່ອງໜຶ່ງ 200,000. ເອົາໄປຕັດໂພນຢາງລົດເຂົາຫົວໄປຈອດ. ບໍ່ທຳມະດາເນາະ. ເອົາຂາຍປີກໄກ່ ປີກໄກ່ໄປໜ້ອຍໜຶ່ງນະ ມີຮ້ານຢູ່ເບື້ອງຊ້າຍນີ້. ປ້າໄປໂຫດອີກ ປ່ອງລະ 200,000 ຕິ. ເອົາ ໂອເຄ ຂອບໃຈຫຼາຍເດີ. ໂດຍ ຂອບໃຈ ຂອບໃຈ. ໂອ້ຍ ໄປສົ່ງພາກະຕ່າຍເຂົາກໍບໍ່ຮອດຊ້ຳ ຈົນໄດ້ເຂົ້າບ້ານເຂົາເຈົ້າໄປນະ ເຂົ້າໄປບ້ານເຂົາເຈົ້າແລ້ວກັບອອກມາອີກ. ກັບຄືນເລີຍເດ້ແບບນີ້ຫວາ. ກັບຄືນແລ້ວເນາະ ຄຳວ່າບໍ່ກັບຄືນນີ້ ຫ້ວຍ ຂ້ອຍວ່າຫັນອັນນັ້ນກໍບໍ່ໄດ້. ເອີ ຈັ່ງໃດ ກົວກັນຕິ. ເອີ ຫັນຫຍັງຢູ່ກົວກໍບໍ່ໄດ້ບາດນີ້. ກະບໍ່ແນ່ເບິ່ງກໍໄດ້ ຄຳວ່ານັ້ນກະ ຢູ່ຂ້າງນັ້ນເດີ ເບິ່ງເດີ ລົດເດີ. ຫຶ ຫັກເລີຍແລ້ວຫວາ? ຫັກເລີຍແລ້ວຫວາ? ເຫັນບໍ່ ເຫັນບໍ່? ອໍ ຫັກ ເອີ ໂອເຄ ຫັນໃຫ້ເນາະ. ຢູ່ທີ່ແຕກນ້ຳໄຟຊາດ. ໂອ້ຍ ໂອ້ຍ ໂຕ ເອົາເວລາບໍ່ແກະອອກສອງຂ້າງນັ້ນນະ ເຊົ້ານີ້ນະ ບໍ່ໄດ້ມີອີ່ຫຍັງເຮັດໃຫ້ເຮົາກັງວົນໃຈໃດ. ເອີ ແຕ່ມັນກິນແຕ່ຂ້າງນີ້. ເອີ ບາດອັນຟ້າໃສ່ແກະອອກຂ້າງນີ້ປຸບໂລດ ເຫັນຮອດເສັ້ນຢາ ເສັ້ນນັ້ນບາດນີ້ ບາດໂທ້ ງານເຂົ້າເລີຍບາດນີ້. ເອົາຊະພີ່ນ້ອງເອີຍ ມີແຕ່ຈັ່ງຊັ້ນແຫຼະເນາະ. ດຽວມື້ນີ້ທາງບ່າວແສງກະໃຫ້ທາງອ້າຍເພິ່ນ ແບບວ່າແກ້ໄຂໃຫ້ກ່ອນຫັ້ນນະ ເພາະວ່າມັນໄປຢຽບອັນໝ່ອງລູກບາດ ຫຍັງກໍເອີ້ນນະ ລູກຫຍັງວະ? ຮະ? ລູກບາດ ອັນ ລູກບາດບໍ່? ລູກບາດນຳທາງນະ ເຂົາເຈົ້າທັບເດ້. ແມ່ນ. ທຸບແບບວ່າ ແຕ່ມັນບໍ່ອັນນັ້ນປານໃດ ໝ່ອງເຮົາໄວ້ຊື້ໃສ່ຜ້າກະຕາດຫັ້ນນະ. ແມ່ນ. ໝ່ອງນັ້ນແລ້ວ ໄວ້ລົງໄປຫັ້ນນະ ກັບມັນກະຕິດລົດເຈົ້າຂອງແດ່ຫັ້ນແຫຼະເນາະ. ແມ່ນ. ຈະໄປໂທດນັ້ນກໍບໍ່ແມ່ນຢູ່ດອກ ມັນກະ ມັນເປັນນຳກັນນັ້ນແຫຼະ. ປະສານນຳກັນເລີຍ. ມັນຖືກຈັງຫວະໄປຢຽບຫັ້ນ ໂອ້ຍ ຮຽບຮ້ອຍບາດນີ້ນະ ມັນສີກໄປເລີຍເນາະ. ແມ່ນ. ອໍ ສີກໄປເລີຍພີ່ນ້ອງເອີຍ. ມີແຕ່ວ່າດຽວຈັ່ງວ່າກັນໃໝ່ພຸ້ນແຫຼະ ເມື່ອມື້ອື່ນມື້ແລງກ່ອນ ຖາມລູກຖາມເມຍຊະກ່ອນເດ້ເນາະ. ເມຍມີເງິນໃຫ້ນີ້ກໍບໍ່ໄຄແດ່ລະບໍ່? ເນາະ. ເມຍກໍຈະອຸກໃຈຄືກັນເດ້ ຂ້ອຍວ່າ. ແມ່ນ. ເອີຍ ເນາະເອີຍ ສົມຊື່ວ່າລົດອີ່ຫຼີ ມີແຕ່ແນວລົດເນາະ. ຈະຊິຊື້ສອງລໍ້ໜຶ່ງນະ ເພິ່ນບອກນະເນາະ. ຫຼືວ່າຈະຊື້ໄວ້ຄູ່ໜຶ່ງກໍໄດ້ ເປັນຫຍັງຊັ້ນນະ. ຊື້ເພີ່ມອີກລໍ້ໜຶ່ງ. ບໍ່ ຊື້ເພີ່ມລໍ້ໜຶ່ງພໍ ຊື້ລໍ້ໜຶ່ງນະ ມາຊາໃສ່ກັນກັບໂຕນັ້ນ ໂຕໃໝ່ເດ້ ໂຕນັ້ນມັນກໍຍັງໃໝ່ຢູ່ເດ້. ໃໝ່ ແລ້ວເຮົາເອົາໂຕເກົ່າເປັນສຳລອງບາດນີ້ນະ. ແລ້ວຈະໄຄກວ່ານະ ໄຄກວ່າເຮົາ ຄັນສົມມຸດວ່າເຮົາເອົາຢາງໃໝ່ສຳລອງກະ ມັນກະເບິດຄືເກົ່າລະວ່ານະ. ບາດນີ້ນະ ເພິ່ນແນະນຳນະ ຄືໄປປ່ຽນຢາງໃໝ່ສອງລໍ້ ແລ້ວໄປຕັ້ງສູນໃໝ່. ຖ້າວ່າເຮົາບໍ່ໄປຕັ້ງສູນໃໝ່ ມັນກໍກິນຢາງເບິດຄືເກົ່າ. ຢາງຍັງໃໝ່ໆ ແຕ່ວ່າມັນເບິດທາງໃນ ກໍຖືວ່າໄດ້ປ່ຽນຄືເກົ່າ. ແມ່ນ ມັນກໍຊິເປັນແບບຄືໂຕນີ້ເດ້ເນາະ. ໄປໃສພີ່ນ້ອງເອີຍເນາະ ດຽວຈັ່ງວ່າກັນເດີພີ່ນ້ອງເດີເນາະ. ຈັກຊິເວົ້າຊິວ່າແນວໃດ ບ່າວແສນກໍໄດ້ເນາະ. ໄປຕາມສະພາບມັນນັ້ນແຫຼະພີ່ນ້ອງເອີຍເນາະ. ເອົາ ລ່ຳລາໄປກ່ອນ. ແກ້ຜ້າກະຕາດໄປໃຫ້ນ້ອງລຳຄານໂດດ. ຫຍັງນັ້ນນະ ໂອ້ຍ ພໍລະເບກມາແຕ່ພຸ້ນບໍ່ຈັກດອກອັນນີ້ເນາະ. ເຕີນລົງມາຮອດພຸ້ນເລີຍບາດນີ້ ຫັກເຂົາເລີຍເນາະ. ໂອ້ ເຈືອກເດ້. ປານນັ້ນເຮົາຂັບລົດ ມັນ 100 ປາຍ 100 ປາຍຕິວ່າຊະຕິ. ແມ່ນ ມັນເບິ່ງຢາງ ເບິ່ງສະພາບຢາງ ໂອ້ຍ ແລ່ນ 20 ກໍພໍເດີ. ຖືວ່າຍັງມີບຸນຫຼາຍຢູ່ເນາະ. ແມ່ນໆ ເຮົາ ຢຽບ 120 120 ຕິ 110 120 ແຕ່ໄປແຕ່ລະເທື່ອຕິ. ພະອາຈານເພິ່ນຄຸ້ມຄອງໄວ້ຢູ່. ອໍ ໂທ້ ເຫັນແລ້ວບໍ່ຢາກຄິດ ບໍ່ຄິດຈະ ບໍ່ ດີແຕ່ວ່າເພິ່ນໃຫ້ເຮົາຮູ້ໂຕກ່ອນເນາະ. ແມ່ນ ຄ່ອຍໄດ້ຄ່ອຍໄປບາດນີ້. ໄປຊະພີ່ນ້ອງ ລ່ຳລາໄປກ່ອນເດີພີ່ນ້ອງເດີເນາະ. ໂດຍ ສະບາຍດີ ສະບາຍດີພີ່ນ້ອງເອີຍ. ສະບາຍດີ.